ມາເຂົ້າສູ່ການຕິດຕັ້ງເນາະ ເຂົ້າສູ່ການຕິດຕັ້ງ. ເອົາມາທຳຄວາມຮູ້ຈັກກັບກາດຈໍເນາະ ກາດຈໍ. ຄຳວ່າກາດຈໍຄືຫຍັງ? ຈະແຍກເປັນຢູ່ສອງສ່ວນເນາະ ສອງຄ້າຍ ຄ້າຍ AMD ກັບ Nvidia Nvidia AMD. ກາດຈໍເຂົາຈະແຍກເປັນຢູ່ສອງຄ້າຍ ຄ້າຍ AMD ກັບຄ້າຍ Nvidia ເນາະ. ຄ້າຍ AMD ຈະເປັນຄ້າຍແດງ ອັນນີ້ຄືກາດຈໍ. ຄ້າຍ AMD ຈະເປັນຄ້າຍ ອີກຄ້າຍໜຶ່ງກໍຄືທາງດ້ານພັດທະນາກາດຈໍເນາະ ກ່ຽວກັບການພັດທະນາກາດຈໍ ແລະ ທາງດ້ານການພັດທະນາທາງດ້ານຄອມພິວເຕີເຊັ່ນດຽວກັນ ອຸປະກອນທາງດ້ານຊອບແວ ຫຼື ຮາດແວເນາະ ທາງດ້ານຮາດແວ ມີສອງຄ້າຍໃຫຍ່ໆ. ຄ້າຍ AMD ເນາະ ຄ້າຍ AMD ເຂົາກໍຈະມີເປັນແຍກສອງສ່ວນເນາະ. ອັນນີ້ທີ່ວ່າຂໍອະທິບາຍກ່ຽວເຖິງກັບກາດຈໍເນາະ. ກາດຈໍຄືກາດທີ່ສະແດງຜົນ ແລະ ກາດປະມວນຜົນເນາະ ທີ່ໃຊ້ໃນການສະແດງຜົນຕໍ່ໜ້າຈໍ ບໍ່ວ່າຊິເປັນການຫຼິ້ນເກມ, ການອອກແບບສອງມິຕິ, ສາມມິຕິ ທີ່ສະແດງອອກມາທາງໜ້າຈໍໃຫ້ເຮົາເຫັນ ຕ້ອງໃຊ້ທາງຄະນິດສາດຄ່ອນຂ້າງສູງເນາະ. ເພາະສະນັ້ນແລ້ວ ຖ້າໃຊ້ທາງຄະນິດສາດສູງນີ້ ເຮົາຕ້ອງໃຊ້ໃນການປະມວນຜົນສູງ ເພາະວ່າຢ່າລືມວ່າຄອມພິວເຕີມັນເຮັດງານ ທຸກລະບົບມັນຈະເຮັດດ້ວຍຕົວເລກເນາະ ມັນຈະເຮັດງານດ້ວຍລະບົບຕົວເລກ. ແຕ່ເພາະສະນັ້ນ ອັນນີ້ຄືກາດຈໍ ຕົວນີ້ເປັນຂອງຄ້າຍ AMD ເນາະ ເປັນຄ້າຍແດງ ເອີ້ນວ່າຄ້າຍແດງກັບຄ້າຍຂຽວ. ອັນນີ້ເປັນຄ້າຍຂຽວ ໃຫ້ສັງເກດມັນຈະເປັນເອກະລັກເນາະ ຈະເປັນເອກະລັກຂອງໃຜຂອງມັນ. ຈະເປັນຄ້າຍແດງກັບຄ້າຍຂຽວ. ເພາະສະນັ້ນເຮົາມາເບິ່ງກັນ ມາເບິ່ງກັນວ່າ ອັນນີ້ເປັນຂອງຄ້າຍຂຽວເນາະ. ຕັ້ງແຕ່ລາຄາ 1,000 ບາດ ຈົນໄປຮອດແສນ 200,000 ບາດເນາະ ໄລ່ຂຶ້ນໄປເລື້ອຍ ແລ້ວແຕ່ວ່າເຮົາຊິເອົາມາໃຊ້ໃນຈຸດປະສົງແບບໃດ ໃນລາຄານັ້ນເນາະ. ອັນນີ້ກໍບໍ່ໄດ້ມີຂໍ້ໄດ້ຂໍ້ເສຍຫຍັງຈາກເວັບແອດວານໃດ ແຕ່ວ່າພຽງແຕ່ວ່າຊິມາອະທິບາຍກ່ຽວກັບກາດຈໍ. ກາດຈໍຈະມີສອງຄ້າຍ ຄືຄ້າຍ AMD ເນາະ ຄ້າຍ AMD ແລ້ວກໍຄ້າຍ Nvidia ເນາະ Nvidia Quadro. Nvidia Quadro ຈະເປັນງານທີ່ທາງເຂົາພັດທະນາມາໃຫ້ກ່ຽວກັບການອອກແບບໂດຍສະເພາະ. ການອອກແບບ ຍົກຕົວຢ່າງວ່າງານຕັດຕໍ່ເນາະ ງານຕັດຕໍ່ວິດີໂອ ຕັດຕໍ່ພາບຕ່າງໆ ອີ່ຫຍັງປະມານນີ້ ຫຼືວ່າການອອກແບບຕຶກ ການອອກແບບໂມເດວຕ່າງໆ ປະເພດນີ້ຈະໃຊ້ໃນການປະມວນຜົນຄ່ອນຂ້າງສູງເນາະ. ເພາະສະນັ້ນແລ້ວ ຖ້າຄອມຊ້າເນາະ ຖ້າຄອມຊ້າແລ້ວເຮົາໄປເຮັດປະເພດເຫຼົ່ານີ້ ອາດຈະມີບັນຫາ ກໍຄືເຮັດໃຫ້ຄອມນັ້ນຄ້າງ ສະແດງຜົນຊ້າ. ອັນນີ້ຄືກາດຈໍນີ້ເນາະ ຄືລາຄາມີຢູ່ 5 ກິກ ຄັນ 5 ກິກກໍຖືກຢູ່ 15,000 ໃນລາຄາມືໜຶ່ງເນາະ. ໃນລາຄາມືສອງເຂົາຂາຍຢູ່ບໍ່ຕ່ຳກວ່າ 5,000 ຫຼື 6,000 ເນາະ ສ່ຳປາຍຂອງມັນວ່າຊັ້ນຊະ ເກີນທົບເຄິ່ງ ສອງທົບເຄິ່ງ. ອັນນີ້ເປັນກ່ຽວກັບກາດຈໍ Nvidia Quadro ເນາະ Nvidia Quadro ຄືຕົວນີ້ Nvidia Quadro ເປັນກາດຈໍທາງຄ້າຍຂຽວທີ່ເຂົາພັດທະນາຂຶ້ນມາໃຫ້ໃຊ້ກ່ຽວກັບງານການຕັດຕໍ່ ແລະ ງານການອອກແບບ ບໍ່ວ່າຈະເປັນ SketchUp ສອງມິຕິ ສາມມິຕິ ປະເພດເຫຼົ່ານີ້ເນາະ ອອກມາໃຊ້ງານສະເພາະ ເອີ້ນວ່າອອກມາໃຊ້ງານສະເພາະດ້ານ ບໍ່ຄືພວກ ມັນຈະມີພວກປະເພດຫຼິ້ນເກມ ມັນຈະ ເອົາຍົກຕົວຢ່າງ ຂໍງ່າຍໆເນາະ ຂໍອະທິບາຍງ່າຍ ປະເພດອອກແບບກັບປະເພດຫຼິ້ນເກມ ກັບປະເພດຫຼິ້ນເກມຈະມີອີກປະເພດໜຶ່ງເນາະ Nvidia ຄືກັນ. ນີ້ກໍເປັນ Nvidia ແຕ່ພວກນີ້ຈະເປັນເອົາໄວ້ໃນການແບບຫຼິ້ນເກມເປັນຫຼັກ ເອົາໄວ້ຫຼິ້ນເກມເປັນຫຼັກ ຕັ້ງແຕ່ລາຄາ 1,000 ຈົນຮອດລາຄາຫຼາຍແສນບາດເຊັ່ນດຽວກັນເນາະ. ບໍ່ແມ່ນນ້ອຍໆເນາະ ກໍແບບດຽວກັບ AMD AMD ກໍຕົວນີ້ຄ້າຍແດງ AMD ກໍເຊັ່ນດຽວກັນ ເຂົາກໍຈະແບ່ງອອກມາ ອັນນີ້ເປັນຄ້າຍແດງຂອງ AMD ທີ່ເຂົາພັດທະນາຂຶ້ນມາ. ນີ້ກໍ AMD AMD ເຂົາກໍມີລາຄາຕັ້ງແຕ່ລາຄາ 1,000 ເນາະ ຈົນໄປຮອດລາຄາຫຼາຍແສນບາດເຊັ່ນດຽວກັນ. ເພາະສະນັ້ນເຮົາຈະເລືອກໃຊ້ວ່າເຮົາເອົາມາໃຊ້ໃນຈຸດປະສົງແບບໃດເນາະ ໃຊ້ໃນຈຸດປະສົງແບບໃດ. ແນ່ນອນວ່າຄອມບ້ານໆນີ້ມັນ ເຮົາໃຊ້ກັນຢູ່ຊຸມື້ນີ້ ມັນເອົາໄວ້ເຮັດຫຍັງບໍ່ ແທບຊິວ່າບໍ່ໄດ້ ຖ້າເຮົາລົງມືປະຕິບັດຕົວຈິງ ຖ້າເຮົາແບບເອົາມາໃຊ້ງານສະເພາະດ້ານເນາະ. ຍົກຕົວຢ່າງວ່າ ເອົາໄປໃຊ້ໃນງານຄອມທົ່ວໄປນີ້ນະ ໂດຍທີ່ບໍ່ມີກາດຈໍນີ້ ແນ່ນອນວ່າໃຊ້ງານ ເອົາໄປໃຊ້ງານກໍມີບັນຫາ ຖ້າເຮົາໃຊ້ງານໜັກໆເນາະ ເພາະວ່າ ຄືຊຸມື້ນີ້ເອງກະມີທັງຕັ້ງໂຕະ ແລ້ວກະມີທັງໂນ້ດບຸກເນາະ. ຄືໂນ້ດບຸກກະບໍ່ໄດ້ຈັບເລີຍ ກະສະເປັກກະບໍ່ໄດ້ຕ່ຳ Core i5 ເນາະ ແຣມກະ 4 ກິກ ແຕ່ວ່າເວລາເຮັດງານໄປແລ້ວມັນມີບັນຫາ. ເພາະສະນັ້ນແລ້ວມັນເຮັດໃຫ້ພາບມັນມີບັນຫາ ເຮັດໃຫ້ງານຂອງເຮົານັ້ນແບບຄ້າງ. ສິ່ງເຫຼົ່ານີ້ເກີດມາຈາກຄອມພິວເຕີຂອງເຮົາເນາະ ບໍ່ໄດ້ເກີດມາຈາກສ່ວນໃດ. ອັນນີ້ເປັນຄ້າຍແດງເນາະ ມີຄ້າຍແດງ ຄ້າຍແດງເຂົາກໍຈະພັດທະນາກ່ຽວກັບທັງການອອກແບບເຊັ່ນດຽວກັນ ຈະມີແບ່ງເປັນສີ່ອັນເນາະ ມີເອົາໄວ້ສຳລັບຫຼິ້ນເກມ ກັບພັດທະນາກາດຈໍມາເອົາໄວ້ສຳລັບຫຼິ້ນເກມ ພັດທະນາກາດຈໍມາເອົາໄວ້ສຳລັບການອອກແບບເນາະ. ຜູ້ໃດມັກຫຼິ້ນເກມກໍໄປຊື້ຕົວຂອງຫຼິ້ນເກມມາຫຼິ້ນເກມ ຖ້າຜູ້ໃດມັກອອກແບບ ງານ ບໍ່ວ່າຊິເປັນງານເອຟເຟັກ ງານຕັດຕໍ່ ງານອີ່ຫຍັງກໍແລ້ວແຕ່ທີ່ກ່ຽວກັບການອອກແບບ ຫຼືວ່າງານດີໄຊນີ້ ເຮົາກໍຕ້ອງໄປຊື້ຂອງມັນໂດຍສະເພາະມາໃຊ້ ຍົກຕົວຢ່າງວ່າຂອງ Nvidia ຢ່າງ Nvidia ອັນນີ້ເປັນສຳລັບງານການອອກແບບ ລາຄາຕົວນີ້ຖືກຢູ່ 30,000 ປາຍເນາະ 30,000 ປາຍນີ້ 31,000 ຄ່ອນຂ້າງຍັງຍອມຮັບວ່າແພງເຕີບເນາະ ຍອມຮັບວ່າແພງ ຂະໜາດວ່າ 8 ກິກເນາະ ບໍ່ເວົ້າເຖິງ 24 ກິກ ຫຼື 32 ກິກ ຫຼືວ່າ 64 ກິກ ບໍ່ເວົ້າເຖິງເນາະ ຄັນໄປເວົ້າເຖິງລະດັບຫຼາຍແສນບາດ. ອັນນີ້ຄາດວ່າ 8 ກິກມັນຍັງ 30,000 40,000 ແດ່ເນາະ. ອັນນີ້ຕ້ອງເຂົ້າໃຈວ່າເຮົາ ກາດຈໍ ຫຼັງຈາກນັ້ນຂໍອະທິບາຍທິດສະດີປັບວ່າກາດຈໍມັນຄືອີ່ຫຍັງເນາະ. ກາດສະແດງຜົນກໍຄືກາດປະມວນຜົນ ເອົາໄວ້ໃຊ້ໃນງານການອອກແບບ. ບາດນີ້ເຮົາຈະມາເຂົ້າສູ່ທາງດ້ານການປະຕິບັດກັນ ເພື່ອໄດ້ເຫັນພາບທີ່ຊັດເຈນຂຶ້ນເນາະ. ເວລາຂັ້ນຕອນການໃສ່ກາດຈໍ ແລະກໍການອອກແບບ ຂັ້ນຕອນການໃສ່ກາດຈໍ ເຮົາຊິໃສ່ຈັ່ງໃດ ເຮັດແນວໃດເນາະ. ເວລາຫຼາຍຄົນທີ່ມັກຢາກຊື້ກາດຈໍມາໃສ່ ເຮົາຊິໃສ່ແນວໃດ? ສົມມຸດວ່າຊື້ກາດຈໍ ຢາກຊື້ກາດຈໍມາເພີ່ມກັບຄອມພິວເຕີຂອງເຮົາ ໂດຍທີ່ບໍ່ຕ້ອງໄປຫາຊ່າງ ເຮົາຊິເຮັດແນວໃດເນາະ? ມື້ນີ້ກໍມາເຂົ້າສູ່ພາກປະຕິບັດກັນເບິ່ງ. ໃນສ່ວນຂອງກາດຈໍກໍໄດ້ອະທິບາຍໄປແລ້ວເນາະ. ທ່ານສາມາດໄປເສີດຂໍ້ມູນໄດ້ເນາະ, ທ່ານສາມາດເຂົ້າໄປເສີດຂໍ້ມູນໄດ້ຕາມເວັບ, ຂຽນຄຳວ່າກາດຈໍ ຂຽນຄຳວ່າກາດຈໍເຂົ້າໄປ, ຂຽນຄຳວ່າກາດຈໍເຂົ້າໄປເນາະ, ກໍຈະເຫັນໃຫ້ເຮົາເລືອກຫຼາຍຮູບແບບວ່າເຮົາຈະໄປໃຊ້ນາມແບບໃດ. ຂອງ Nvidia Quadro ເປັນນາມສະກຸນຂອງການອອກແບບໂດຍສະເພາະເນາະ. ຜູ້ໃດສົນໃຈກໍສາມາດເຂົ້າໄປເບິ່ງໄດ້. ບາດນີ້ເຮົາເຂົ້າໄປສູ່ພາກປະຕິບັດກັນເບິ່ງ. ເຂົ້າສູ່ພາກປະຕິບັດກັນ ວິທີການໃສ່ກາດຈໍເນາະ, ວິທີການໃສ່ກາດຈໍ. ກ່ອນອື່ນເຮົາຕ້ອງປິດຄອມກ່ອນເນາະ, ປິດຄອມກ່ອນ ປິດຄອມກ່ອນເນາະ. ກ່ອນທີ່ເຮົາຈະໄປຖອດອຸປະກອນໃດກໍແລ້ວແຕ່ ເຮົາຕ້ອງທຳການປິດຄອມຂອງເຮົາກ່ອນ. ອັນນີ້ຄືເຂົ້າສູ່ພາກປະຕິບັດແລ້ວເນາະ. ວິທີການໃສ່ກາດຈໍ ວິທີການ ເວລາເຮົາຊິຊື້ກາດຈໍມາໃໝ່ໆ ເຮົາໃສ່ກາດຈໍໄປເນາະ, ທຳການປິດຄອມພິວເຕີເຮົາຮຽບຮ້ອຍເບິດ ກ່ອນເຮົາຈະໄປຖອດອຸປະກອນໃນຄອມຂອງເຮົາ. ບໍ່ແມ່ນວ່າຢູ່ດີໆຊິໄປຖອດໂລດ ບໍ່ໄດ້ເນາະ, ບໍ່ໄດ້. ແນວນັ້ນຖືວ່າຜິດຫຼັກການ. ເຮົາຫຼັບຄອມພິວເຕີຂອງເຮົາ ຖ້າເປັນໄປໄດ້ຖອດປັກໄຟເນາະ, ຖອດປັກໄຟຂອງຄອມພິວເຕີຂອງເຮົານີ້ ທີ່ເຮົາສຽບຢູ່ນີ້, ຖອດປັກໄຟກ່ອນ ປັບເນາະ, ຖືວ່າຄອມດັບຮຽບຮ້ອຍ. ສິ່ງທີ່ຈະຕ້ອງຕຽມໃນອຸປະກອນກໍຄືຕາລະວິດ, ຕາລະວິດຄືເກົ່າ. ອັນນີ້ວິທີການປ່ຽນກາດຈໍ ແລະ ການໃສ່ກາດຈໍ, ວິທີການຊື້ກາດຈໍມາເສີມໃນຄອມພິວເຕີຂອງເຮົາກໍດີເນາະ. ປະເພດເວົ້ານີ້ກໍຄ້າຍໆຄືກັນ. ເອົາມາທຳການເບິ່ງກັນເນາະ, ເບິ່ງກັນວິທີການໃສ່ກາດຈໍ. ໂອ້ ໃສ່ກາດຈໍ ດຶງກ່ອນອື່ນ ໂອ້ ດຶງອອກມາກ່ອນ ກ່ອນອື່ນ ກ່ອນ ຂໍດຶງອຸປະກອນອອກມາກ່ອນເນາະ. ອັນນີ້ຄືກາດຈໍເນາະ, ອັນນີ້ຄືກາດຈໍ. ປິດສະວິດໄຟກ່ອນເນາະ, ປິດສະວິດໄຟກ່ອນ ເພື່ອຄວາມປອດໄພໄວ້ກ່ອນ. ອັນນີ້ຄືກາດຈໍ. ປົກກະຕິເຮົາຊື້ຄອມໃໝ່ໆ ມັນຈະບໍ່ມີໃຫ້ເຮົາເນາະ, ນອກຈາກວ່າເຮົາຈະຊື້ແບບເອົາສະເປັກສູງໆ ແບບສະເປັກທີ່ມີກາດຈໍຕິດມານຳ ໂອເຄ ຖືວ່າມີເນາະ, ແຕ່ໂດຍທຳມະດາທົ່ວໄປຖືວ່າບໍ່ມີ, ຖືວ່າບໍ່ມີ. ເອີ້ນວ່າຊິບຈໍ ບໍ່ແມ່ນກາດຈໍເນາະ, ປະເພດນັ້ນເອີ້ນວ່າຊິບຈໍ ບໍ່ແມ່ນກາດຈໍ. ທຳການມາຫັນອອກ ຫັນຈໍອອກ ທີ່ຕໍ່ຂວາງທາງຫຼັງນີ້ເນາະ, ທຳການຫັນອອກກ່ອນ. ບາດນີ້ເຮົາມາປ່ຽນກາດຈໍ ຫຼືວ່າເຮົາຈະໃສ່ກາດຈໍເຂົ້າໄປໃນຄອມຂອງເຮົາ. ເຮົາເບິ່ງດີໆ ອັນນີ້ຄືຂອງ Nvidia Quadro ເນາະ ຂອງ Quadro ຕົວນີ້ກໍຄືຍີ່ຫໍ້ຂອງ Quadro ກ່ຽວກັບການຕັດຕໍ່ ກ່ຽວກັບການຕັດຕໍ່ ໃຊ້ຕາລະວິດນີ້ ການໃຊ້ຕາລະວິດນີ້ຈຸ້ມນີ້ ຫັນເຂົ້າໄປໃນຕົວນີ້. ຕາລະວິດຫັນເນາະ. ຫັນກາດຈໍ ຖ້າເຮົາບໍ່ມີ ເຮົາທຳການອັນນີ້ກ່ອນ. ດຽວ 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 ດຽວຂໍຫັນກ່ອນ. ຫັນກາດຈໍອອກເນາະ. ຜູ້ໃດຊິຊື້ມາເສີມເນາະ ທ່ານໃດຢາກຊື້ມາເສີມຄອມໃຫ້ຕົວເອງ ໃຫ້ມັນໄວຂຶ້ນໃນການປະມວນຜົນ. ມັນຈະມີປະໂຫຍດສະເພາະຄົນທີ່ຮູ້ປະໂຫຍດຂອງມັນເທົ່ານັ້ນເນາະ ຈະບໍ່ມີປະໂຫຍດສະເພາະຄົນທີ່ບໍ່ຮູ້ປະໂຫຍດ. ໝາຍເຖິງວ່າຈັ່ງໃດ? ໝາຍເຖິງວ່າຄົນທີ່ແນມເຫັນພາບນີ້ຫັນອອກເນາະ ຫັນອອກ. ຄົນທີ່ແນມເຫັນພາບວ່າ ກາດຈໍມັນເອົາໄວ້ເຮັດຫຍັງ ຈະເຫັນປະໂຫຍດຂອງມັນ ຈະເຫັນປະໂຫຍດຂອງກາດຈໍ. ຖ້າວ່າເຂົາບໍ່ໄດ້ຫຼິ້ນຄອມໂດຍສະເພາະດ້ານ ເຂົາກໍບໍ່ຮູ້ວ່າກາດຈໍເອົາມາໄວ້ເຮັດຫຍັງ ເອົາໄວ້ດີເນາະ ແນ່ນອນເສຍ. ສັງເກດເບິ່ງວ່າ ອັນນີ້ເອີ້ນວ່າ PCI Express ຕົວນີ້ເອີ້ນວ່າເປັນບ່ອນໃສ່ PCI Express PCI ທຳການເອົາອອກເນາະ ທຳການລັນ ຄອຍໄມ້ໃສ່ ເຮົາຄອຍຕາລະວິດລັນໄປນີ້ ມັນຈະມີຮູລັນຢູ່ນີ້ໜ້ອຍໜຶ່ງເນາະ ຄ່ອຍໆລັນເນາະ. ດຽວ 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 ຂໍໃຊ້ສອງມືຈັບໜ້ອຍໜຶ່ງເນາະ ຂໍໃຊ້ສອງມືໃນການຖອດກາດຈໍກ່ອນ. ເນາະ ຖອດອອກມາຮຽບຮ້ອຍແລ້ວ. ອັນນີ້ຄືກາດຈໍ ເປັນຍີ່ຫໍ້ຂອງ Nvidia Quadro ໃນການຕັດຕໍ່. ຂ້າພະເຈົ້າໄດ້ຊື້ມາປະມານລາຄາຢູ່ຖືກຢູ່ພັນປາຍໃນຊ່ວງນີ້ ເປັນມືສອງ ເປັນມືສອງ. ຊັອກເກັດຂອງມັນນີ້ຈະເປັນໃນສ່ວນຂອງ PCI Express PCI Express X16 ຄືຕົວນີ້ເນາະ PCI Express X16 ນີ້ເອີ້ນວ່ານີ້ຍີ່ຫໍ້ມັນ Nvidia Quadro ເນາະ Nvidia Quadro ທ່ານຈະເຫັນວ່າ Nvidia Quadro ຄ່ອນຂ້າງແພງເນາະ. ກາດຈໍຕະກູນນີ້ຄ່ອນຂ້າງແພງ ເພາະວ່າມັນເປັນງານຕັດຕໍ່ໂດຍສະເພາະ. ຄືເອົາໃຫ້ເບິ່ງໃນເວັບນີ້ເນາະ ເອົາໃຫ້ເບິ່ງໃນເວັບ. ອັນນີ້ຄືກາດຈໍນີ້ເນາະ ເວລາເຮົາຈະຊື້ມາເສີມຄອມເກົ່າ ຄອມປະເພດຫຍັງໃຫ້ຄອມເຮົາແຮງຂຶ້ນເນາະ ເຮົາມາທຳການໃສ່ຕົວນີ້ເຂົ້າໄປເບິ່ງ. ອັນນີ້ມີຢູ່ສອງໜ່ວຍເນາະ ມີສອງໜ່ວຍ. ເວລາເຮົາຈະໃສ່ ເວລາເຮົາຈະໃສ່ເນາະ ຄ່ອຍສຽບເຂົ້າໄປໃນສະລັອດ. ເບິ່ງກ່ອນ ອະທິບາຍໃຫ້ແຈ້ງກ່ອນ ເນາະ ຈະໄດ້ເຫັນແຈ້ງໆເບິ່ງ. ເວລາເຮົາຈະໃສ່ກາດຈໍເນາະ ເວລາເຮົາໃສ່ກາດຈໍມາເສີມ ສຽບເຂົ້າໄປມັນຖືກສະລັອດຂອງມັນ. ໃຫ້ສັງເກດວ່າ ໃສ່ໃຫ້ມັນຖືກສະລັອດຂອງມັນ ຄ່ອຍສຽບເຂົ້າໄປ. ຊັ້ນເຮົາກໍໃສ່ກັບຕົວນີ້ກໍໄດ້ ຕົວນີ້ໃສ່ບໍ່ໄດ້ ເຫັນບໍ່? ສອງຕົວນີ້ກັບຕົວນີ້ມັນເຂົ້າ ເຫັນບໍ່? ແຂ້ວມັນບໍ່ເຂົ້າກັນ. ຕົວນີ້ຄືກັນ ຕົວນີ້ກໍໃສ່ບໍ່ໄດ້ ກັບຕົວນີ້ກໍໃສ່ບໍ່ໄດ້. ມັນຈະໃສ່ໄດ້ຢູ່ຕົວນີ້ກັບຕົວນີ້ເນາະ PCI Express ສອງອັນນີ້. ໃສ່ຕົວນີ້ ຊິເອົາເຂົ້າໄປແນວນີ້ເນາະ. ເວລາເຮົາໃສ່ ເຮົາຊິເອົາເຂົ້າໄປແນວນີ້ ໃສ່ເຂົ້າ ຊິເອົາເຂົ້າໄປ ຕົວກັບສະລັອດ PCI Express ກັບຕົວນີ້ ພໍດີເຂົ້າກັນພໍດີເນາະ ກັບກາດຈໍຕົວນີ້. ບາດນີ້ເຮົາກໍເອົາສາຍຕົວນີ້ມາໃສ່ ສາຍຕົວນີ້ມາຕໍ່ໃສ່ກັບຮູສຽບນີ້ເນາະ. ຕົວນີ້ມັນບໍ່ແມ່ນພອດມັນເນາະ ມັນຢູ່ພອດອີກອັນໜຶ່ງ ເປັນຫົວຂາວ ຈະເປັນພອດຫົວຂາວ ເປັນຫົວຂຽວ ສາມາດໃສ່ນຳກັນໄດ້ເລີຍ ສາມາດສຽບເຂົ້າໄປ. ບາດນີ້ຫຼາຍຄົນທີ່ມີບັນຫາ ສຽບເຂົ້າໄປປັບ ເປີດແລ້ວມັນບໍ່ຂຶ້ນຈໍ ຈໍນີ້ປາກົດວ່າບໍ່ຂຶ້ນ ມີແຕ່ເຂົ້າແຕ່ໜ້າໄບອອດ ແຕ່ວ່າມັນບໍ່ສະແດງຜົນ ຄືມັນບໍ່ເຂົ້າສູ່ວິນໂດ ເວົ້າງ່າຍໆ. ອັນນີ້ຄືບັນຫາເນາະ ມັນຄືບັນຫາ ຄືວ່າມັນມີແຕ່ເຂົ້າມາແຕ່ໜ້າໄບອອດ ເປີດເຄື່ອງປັບ ສຽບຕົວນີ້ເຂົ້າໄປປັບ ຕໍ່ກັບກາດຈໍຮຽບຮ້ອຍປັບ ເປີດເຂົ້າມາເຫັນແຕ່ໜ້າໄບອອດ ບໍ່ເຂົ້າໜ້າຈໍ ບໍ່ເຂົ້າໜ້າວິນໂດຈັກເທື່ອ. ອັນນີ້ຄືບັນຫາ ບັນຫານີ້ເກີດຈາກລະຫວ່າງຮາດແວກັບຊອບແວມັນບໍ່ຮູ້ກັນ ກໍຄືແມນບອດບໍ່ຮູ້ວ່າມັນໄດ້ສຽບຕົວນີ້ເຂົ້າໄປ. ເພາະສະນັ້ນ ໂຕສື່ສານກາງກໍຄືໂຕຊອບແວ ກໍຄືໂຕໂປຣແກຣມຂອງມັນເນາະ ຫຼືວ່າໂຕໄລເວີຂອງມັນ ເຮົາຕ້ອງມີຂອງມັນໂດຍສະເພາະ ຈຶ່ງຈະສາມາດເຮັດໃຫ້ກາດຈໍຕົວນີ້ໃຊ້ງານໄດ້ເນາະ. ອັນນີ້ເຮົາຕ້ອງເຂົ້າໃຈໃນຈຸດນີ້ເດ້ເນາະ ເຂົ້າໃຈໃນຈຸດນີ້. ດຽວ ຂໍຖອດກ່ອນ. ອັນນີ້ເຮົາຕ້ອງເຂົ້າໃຈໃນຈຸດຂອງຕົວນີ້ນຳເນາະ. ເພາະສະນັ້ນ ເຮັດໃຫ້ຄອມເຮົາເປີດບໍ່ຂຶ້ນແນ່ນອນ. ແນ່ນອນ ຊື້ກາດຈໍທຸກລຸ້ນມາ ປົກກະຕິມັນຈະມີແຜ່ນໃຫ້ເນາະ ມັນຈະມີແຜ່ນໄດເວີໃຫ້ເຮົາ ເຮົາຕ້ອງຕິດຕັ້ງໄດເວີຂອງກາດຈໍນັ້ນແຕ່ລະລຸ້ນນັ້ນໄປ. ບໍ່ແມ່ນວ່າຊິສຽບລົງໄປປັບ ຕໍ່ສາຍໃສ່ປັບແລ້ວເປີດຂຶ້ນມາ ບໍ່ແມ່ນ ບໍ່ແມ່ນແນວນັ້ນເດ້ເນາະ. ມັນຕ້ອງມີກາດຈໍຂອງມັນໂດຍສະເພາະ. ຍົກຕົວຢ່າງວ່າ Nvidia Quadro FX 150 ນີ້ ສົມມຸດວ່າ 1500 ນີ້ ຕົວນີ້ນະ ສະເພາະຕົວນີ້ ມັນຕ້ອງມີໄດເວີຂອງມັນຄືກັນ ຈຶ່ງສາມາດທີ່ສະແດງຜົນຕໍ່ໜ້າຈໍຄອມພິວເຕີນັ້ນໄດ້. ເພາະສະນັ້ນແລ້ວ ຄືທາງແມນບອດມັນຈະອະທິບາຍວ່າ ເຮົາສຽບອຸປະກອນທຸກຢ່າງລົງໄປໃນແມນບອດນີ້ ແມນບອດມັນກໍຈະບໍ່ຮູ້ຈັກວ່າເຈົ້າສຽບຫຍັງເຂົ້າມາໃນໂຕຂອງຂ້ອຍ. ເພາະສະນັ້ນ ໂຕສື່ສານກາງກໍຄືວ່າໂຕໃຊ້ໂປຣແກຣມໃນການສື່ສານເນາະ ໃຊ້ໂປຣແກຣມໃນການສື່ສານ ເຮົາສາມາດສຽບເຂົ້າໄປໃນ PCI X16 ໄດ້ເນາະ ກໍຄືສອງໂຕນີ້ເນາະ PCI X16 ໄດ້. ທຳການໃສ່ເຂົ້າໄປຄືນ ທຳການໃສ່ເຂົ້າໄປຄືນເນາະ. ດຽວ ຊິໃຫ້ເບິ່ງ ດຽວເບິ່ງຄັກໆກ່ອນ. ໂອ້ຍ ທຳການໃສ່ເຂົ້າໄປຄືນເນາະ ເພື່ອໃຫ້ເຫັນພາບ. ເຮົາໃສ່ສຽບຄ່ອຍເຂົ້າໄປ ຄ່ອຍໃສ່ສຽບເຂົ້າໄປ ໃສ່ມັນຖືກເນາະ ໃສ່ມັນຖືກຈັງຫວະຂອງມັນ. ມັນຈະງັບທັນທີເລີຍເນາະ ມັນຈະງັບທັນທີແລ້ວ. ເຮົາໃສ່ຫັນຕະລະວິດເຂົ້າ ຫັນຕະລະວິດໃສ່ຄືເກົ່າ. ສຳຄັນ ຢ່າເຮົາລົງຕິດຕັ້ງປັບ ແລ້ວເຮົາຕ້ອງລົງໄດເວີຂອງມັນເນາະ ມັນຈຶ່ງສາມາດຊິສະແດງຜົນໄດ້ເນາະ ມັນຈຶ່ງສາມາດເຂົ້າສູ່ວິນໂດໄດ້ເດີ. ທ່ານໃດທີ່ຊື້ໄປ ບໍ່ວ່າຊິເປັນກາດຈໍລຸ້ນໃດກໍແລ້ວແຕ່. ຂໍຫັນຕະລະວິດໃສ່ເຂົ້າຄືນກ່ອນ. ເພາະວ່າສຳຄັນແມ່ນຕ້ອງລົງໄດເວີໃຫ້ມັນເນາະ ຕ້ອງລົງໄດເວີໃຫ້ມັນ. ຄັນບໍ່ລົງແລ້ວມັນບໍ່ຮູ້ເລື່ອງວ່າເຈົ້າໃສ່ຫຍັງໃນອຸປະກອນຫຍັງມາ. ດຽວ. ໂອ້ ແປັບໜຶ່ງເນາະ ແປັບໜຶ່ງ ໃສ່ບໍ່ຢາກເຂົ້າ. ເຂົ້າແລ້ວບາດນີ້ ດັນຕົວນີ້ເຂົ້າມາ. ຫັນກ່ຽວໃສ່ໃຫ້ມັນແໜ້ນເນາະ ຫັນກ່ຽວໃສ່ໃຫ້ມັນຕິດກັບແມນບອດ ໃຫ້ຕິດກັບຫຼັງເຄສ. ສຳຄັນ ຫຼັງຈາກເຮົາຕິດຕັ້ງລົງໄປປັບ ຕໍ່ສາຍບາດນີ້ເນາະ ທຳການຕໍ່ສາຍ ຕໍ່ສາຍເຂົ້າໄປ ສາຍໂຕນີ້ ສາຍຂາວ ທຳການຕໍ່ສາຍຂາວເຂົ້າໄປໃນ ດຽວຊິໃຫ້ເບິ່ງຄັກໆ. ຕໍ່ສາຍຂາວເຂົ້າໄປທີ່ຫົວມັນ. ອັນນີ້ ໂຕນີ້ເນາະ ຫຼັງຈາກເຮົາສຽບຕິດຕັ້ງເປີດເຄື່ອງເຂົ້າໄປຮຽບຮ້ອຍເບິດ ມັນກໍຈະເຂົ້າສູ່ໜ້າຈໍແບບນີ້. ຖ້າສຳລັບທ່ານໃດທີ່ຊື້ກາດຈໍມາໃໝ່ ຕິດຕັ້ງລົງໄປໃນຄອມພິວເຕີຂອງເຮົາ ແລ້ວເປີດບໍ່ຂຶ້ນ ເຂົ້າແຕ່ໜ້າໄບອອສຢ່າງດຽວ ກໍຄືໜ້າທີ່ມີຕົວໜັງສືສີຂາວເນາະ ມັນບໍ່ເຂົ້າສູ່ວິນໂດຈັກເທື່ອ. ວິທີການດຽວກໍຄືໃຫ້ໄປເອົາວິນໂດ ໄປເອົາໄດເວີຂອງມັນມາລົງເນາະ ໄປເອົາໄດເວີສະເພາະກາດຈໍລຸ້ນນັ້ນໆມາລົງ ຈຶ່ງຈະສາມາດເຂົ້າສູ່ວິນໂດນີ້ໄດ້ເນາະ. ອັນນີ້ກໍຄືກາດຈໍທີ່ຂ້າພະເຈົ້າໄດ້ໃສ່ໄປແລ້ວ ຕິດຕັ້ງຕໍ່ໄປແລ້ວ ທີ່ມັນສາມາດເຂົ້ານີ້ໄດ້ ກໍເພາະວ່າທາງເຮົານັ້ນໄດ້ລົງອັນນັ້ນໄປແລ້ວເນາະ ໄດ້ລົງໄດເວີໄປແລ້ວ ສາມາດເຂົ້າສູ່ໜ້າຈໍປົກກະຕິໄດ້ເລີຍ ສາມາດເຂົ້າສູ່ໜ້າຈໍປົກກະຕິເລີຍ. ອັນນີ້ກໍຂໍຈົບພຽງເທົ່ານີ້ ຂໍຄຳວ່າສະບາຍດີ.